ກອງປະຊຸມສະຫຼຸບວຽກງານແຮງງານ ແລະ ສະຫວັດດີການສັງຄົມປະຈຳປີ 2025 ແລະ ວາງທິດທາງແຜນການປີ 2026 ແມ່ນໄດ້ອັດລົງດ້ວຍຜົນສຳເລັດອັນຈົບງາມ. ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນວັນທີ 22 ມັງກອນ ແລະ ໄດ້ປິດລົງດ້ວຍຜົນສຳເລັດໃນວັນທີ 23 ມັງກອນ 2026 ທີ່ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ໂດຍມີທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ພ້ອມດ້ວຍຮອງລັດຖະມົນຕີ, ຄະນະກົມ, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ນະຄອນຫຼວງ, ຄະນະວິຊາການອ້ອມຂ້າງກະຊວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມດັ່ງກ່າວ, ທ່ານ ໂພໄຊ ໄຊຍະສອນ ໄດ້ລາຍງານຫຍໍ້ກ່ຽວກັບຜົນສຳເລັດຂອງກອງປະຊຸມຄັ້ງນີ້ວ່າ, ກອງປະຊຸມໄດ້ເອກະພາບສູງຕໍ່ຜົນສຳເລັດຂອງການຈັດຕັ້ງປະຕິບັດວຽກງານໃນປີ 2025 ເຊິ່ງສາມາດສັງລວມໄດ້ບາງບັນຫາທີ່ພົ້ນເດັ່ນບາງດ້ານ ຄື ດ້ານການສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍສຳເລັດຕາມແຜນກຳນົດ, ໄດ້ເອົາໃຈໃສ່ປະສານສົມທົບອົງການຈັດຕັ້ງຕ່າງໆຂອງລັດ, ອົງການຈັດຕັ້ງມະຫາຊົນ, ພາກທຸລະກິດສັງຄົມ, ດຳເນີນການພັດທະນາສີມືແຮງງານ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານ. ພ້ອມນີ້ຍັງໄດ້ຮ່ວມກັນຕີລາຄາຜົນສຳເລັດ, ຂໍ້ຄົງຄ້າງ, ຄົ້ນຄວ້າກຳນົດມາດຕະຖານ ແລະ ວິທີແກ້ໄຂໃນການຈັດຕັ້ງບັນດາຕົວເລກຄາດໝາຍສູ້ຊົນໃນຕໍ່ໜ້າ. ພ້ອມທັງໄດ້ຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນຕໍ່ວຽກງານວິຊາການຈຳນວນໜຶ່ງ ເພື່ອເປັນການກະກຽມປະຖົມປັດໄຈໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາໃນປີ 2026 ໂດຍໄດ້ເນັ້ນມາດຕະການແກ້ໄຂ ແລະ ລົງເລິກການແບ່ງຂັ້ນຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ, ອັນໃດກະຊວງຮັບຜິດຊອບ ແລະ ອັນໃດທ້ອງຖິ່ນຕ້ອງເປັນເຈົ້າການ ແລະ ເພີ່ມທະວີຄວາມຮັບຜິດຊອບໃຫ້ຫຼາຍຂຶ້ນ ບົນພື້ນຖານພາລະບົດບາດໃນການແບ່ງຂັ້ນຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ. ພ້ອມນັ້ນຍັງໄດ້ເອົາໃຈໃສ່ປະສານສົມທົບສະຖານພັດທະນາສີມືແຮງງານ, ພັດທະນາສີມືແຮງງານທີ່ເຂົ້າສູ່ຕຳແໜ່ງງານໃໝ່ໃຫ້ໄດ້ 200,000 ກວ່າຄົນ, ຍິງ 90,000 ກວ່າຄົນ, ລື່ນແຜນການປີໜຶ່ງກວ່າເທົ່າໂຕ. ສົມທົບຫົວໜ່ວຍແຮງງານເຮັດການທົດສອບສີມືແຮງງານຕາມມາດຕະຖານສີມືແຮງງານຕາມສາຂາອາຊີບໃນລະດັບຕ່າງໆ ຢູ່ຫົວໜ່ວຍແຮງງານໄດ້ 498 ຄົນ, ຍິງ 177 ຄົນ. ພ້ອມນີ້ຍັງໄດ້ປັບປຸງຫຼັກສູດການຮຽນ, ການຝຶກຕົວຈິງ, ສ້າງຄູຝຶກ, ຄູທົດສອບ, ພັດທະນາປັບປຸງໂຄງລ່າງພື້ນຖານ ແລະ ສະໜອງພາຫະນະອຸປະກອນໃຫ້ແກ່ບັນດາສູນພັດທະນາສີມືແຮງງານຈຳນວນໜຶ່ງ. ໃນນີ້ອັນພົ້ນເດັ່ນແມ່ນໄດ້ຮັບການສະໜັບສະໜູນຈາກ ສປ ຈີນ ໃນການສ້າງສູນພັດທະນາສີມືແຮງງານຢູ່ແຂວງອຸດົມໄຊ, ໄດ້ປັບປຸງກົນໄກການບໍລິການຈັດຫາງານດ້ວຍຫຼາຍຮູບແບບທັງເຊິ່ງໜ້າ ແລະ ອອນລາຍ, ຊຸກຍູ້ໃຫ້ຫົວໜ່ວຍແຮງງານປະກາດຮັບສະໝັກເອງ, ປະສານສົມທົບກັບບັນດາຫົວໜ່ວຍແຮງງານ ແລະ ອົງການປົກຄອງທ້ອງຖິ່ນ, ຈັດການຕະຫຼາດນັດແຮງງານຢ່າງເປັນຂະບວນການຟົດຟື້ນ, ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດ, ຕິດພັນກັບວາລະແຫ່ງຊາດໄດ້ 180,000 ກວ່າຄົນ, ຍິງ 90,000 ກວ່າຄົນ, ລື່ນແຜນການປີສີ່ເທົ່າໂຕ, ກວດກູ້ລະເບີດບໍ່ທັນແຕກອອກຈາກພື້ນທີ່ທຳການຜະລິດ ແລະ ເຂດຈຸດສຸມພັດທະນາໄດ້ 3,000 ກວ່າເຮັກຕາ. ພ້ອມນີ້ອັນພົ້ນເດັ່ນແມ່ນໄດ້ຈັດຕັ້ງປະຕິບັດຄຳສັ່ງເລກທີ 18/ນຍ ໂດຍການປັບປຸງຖານຂໍ້ມູນຂຶ້ນທະບຽນແຮງງານຕ່າງປະເທດທີ່ເຂົ້າມາເຮັດວຽກຢູ່ໃນປະເທດລາວດ້ວຍລະບົບທັນສະໄໝ ແລະ ຈັດຕັ້ງປະຕິບັດນັບແຕ່ເດືອນກໍລະກົດຮອດປັດຈຸບັນ ທົ່ວປະເທດສາມາດສ້າງລາຍຮັບໄດ້ 32 ຕື້ກວ່າກີບ. ຈາກນັ້ນທ່ານ ສອນໄຊ ສີພັນດອນ ຍັງໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມດັ່ງກ່າວ, ໂດຍກ່ອນອື່ນໝົດທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງທາງກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ສຳເລັດຕາມຄາດໝາຍທີ່ວາງໄວ້. ໃນນີ້ທ່ານຍັງໄດ້ເນັ້ນໜັກໃຫ້ຂະແໜງແຮງງານ ແລະ ສະຫວັດດີການສັງຄົມ ເອົາໃຈໃສ່ສືບຕໍ່ຄົ້ນຄວ້າ, ວາງມາດຕະຖານ ແລະ ຊອກຫາວິທີແກ້ໄຂຢ່າງຈິງຈັງ ເພື່ອໃຫ້ເປັນຮູບປະທຳ, ເພື່ອເຮັດໃຫ້ການພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມໃນຕໍ່ໜ້າມີປະສິດທິຜົນດີຂຶ້ນ. ພ້ອມທັງຮຽກຮ້ອງມາຍັງຄະນະນຳ ແລະ ພະນັກງານຫຼັກແຫຼ່ງຢູ່ໃນຂົງເຂດແຮງງານ ແລະ ສະຫວັດດີການສັງຄົມ ໃຫ້ເປັນຜູ້ຕັດສິນຜົນໄດ້ຜົນເສຍຂອງການຈັດຕັ້ງປະຕິບັດແນວທາງນະໂຍບາຍຂອງພາກລັດ, ໂດຍສະເພາະແມ່ນນະໂຍບາຍຂົງເຂດແຮງງານ ແລະ ສະຫວັດດີການສັງຄົມ, ຕ້ອງໄດ້ພ້ອມກັນສືບຕໍ່ເພີ່ມທະວີຄວາມເຂົ້າໃຈ, ຄວາມເປັນເຈົ້າການ ແລະ ຄວາມຮັບຜິດຊອບຢ່າງຈິງຈັງ ເພື່ອເສີມຂະຫຍາຍຫົວຄິດປະດິດສ້າງອັນໃໝ່ ແນໃສ່ປັບປຸງພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມ ໃຫ້ບຸກທະລຸຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງສັງຄົມຢ່າງແທ້ຈິງ.